ສະບາຍດີ ມື້ນີ້ຊິມາອັບເດດສູ່ຟັງອີກເທື່ອໜຶ່ງ ກ່ຽວກັບຄວາມບໍ່ສະຫງົບຢູ່ບໍ່ແກ້ວ ທາງພາກເໜືອຂອງລາວເຮົາ. ພາຍຫຼັງທີ່ອັດຄລິບໄປມື້ກ່ອນ ຫຼາຍສະຫາຍກໍສົນໃຈ ແຕ່ວ່າມື້ກ່ອນເຮົາເວົ້າໄວໂພດ ບ່ອນວ່າລືມໄປບອກຊື່ອັນນັ້ນ ເສັ້ນທາງ ສະຖານທີ່ ເສັ້ນທາງມັນຜິດ ວ່າຈາກອັນນັ້ນ ບໍ່ແກ້ວໄປໃສລະ ເລີຍບອກຜິດ. ເຫດການມັນເປັນຈັ່ງຊີ້ເນາະ ຊິມາສະຫຼຸບຄ່າວໆເດີ. ເວລາ 4 ໂມງ 50 ນາທີ ຂອງວັນທີ 3 ເດືອນ 5 ປີ 2025 ໄດ້ມີຄົນຮ້າຍຈຳນວນໜຶ່ງ ເຂົ້າມາໂຈມຕີປ້ອມທະຫານ ເຊິ່ງເປັນປ້ອມຮັກສາເສັ້ນທາງ. ໃນປ້ອມທະຫານນັ້ນມັນມີສອງຈຸດ ແລ້ວເຫດການມັນເກີດຂຶ້ນສອງຈຸດ ໜຶ່ງມາແມ່ນບໍລິເວນພູຜາໝຸ່ນ ກັບອັນນັ້ນ ບໍລິເວນອັນນັ້ນ ຜາຕອງ ຜາຕອງ ຫຼື ຜາຕໍນີ້ແຫຼະ ກະຄັນວ່າສະກົດຜິດກະຂໍອະໄພເດີ. ບັນດາສະຫາຍທີ່ຢູ່ບໍລິເວນໃກ້ຄຽງຫັ້ນກະໃຫ້ຂໍ້ມູນຕື່ມເນາະ. ອັນນີ້ເຮົາກໍຟັງສຳນຽງທາງເໜືອບໍ່ຢາກຄັກປານໃດ ແຕ່ວ່າເຮົາຊິເວົ້າວ່າຈຸດຕອງ ຫຼືວ່າຜາຕອງເດີ. ມີການຍິງ M79 ເຂົ້າໃສ່ຄ້າຍທະຫານຢູ່ຜາຕອງຫັ້ນ ໃນເວລາ 4 ໂມງ 50 ນາທີ. ຖືກຫຼັງຄາເຮືອນ ແລ້ວກະຫຼັງຈາກນັ້ນກະມີການຍິງລູກຊອງ ປືນລູກຊອງ ແລ້ວກະອາວຸດນ້ອຍຕ່າງໆ ມາລອງປອງແປງເຂົ້າໃສ່ ປະມານ 10 ນາທີ ແລ້ວພວກເຂົາກະມາຮ່ຳຫາຍໄປ ຫຼັງຈາກທີ່ອ້າຍນ້ອງໃນປ້ອມຫັ້ນພາກັນຍິງສະກັດ ຫຼືວ່າຍິງສວນອອກໄປ ພວກນັ້ນກະຫາຍໄປ. ແລ້ວຕໍ່ມາປະມານ 1 ຊົ່ວໂມງ ຫຼືປະມານ 5-6 ໂມງນີ້ແຫຼະ 6 ໂມງເຊົ້ານີ້ ກະມີສຽງປືນແຕກອີກເທື່ອໜຶ່ງຢູ່ປ້ອມພູຜາໝຸ່ນ ແລ້ວກະຍິງກັນເລັກໆນ້ອຍໆ ກໍປະມານ 10 ນາທີ ແລ້ວກະງຽບໄປ ພວກເຂົາກະໜີໄປເນາະ. ອ້າຍນ້ອງພວກເຮົາກະຍິງສວນຄືນ ສະກັດຄືນ ເຂົາກະໜີໄປ. ແລ້ວຕໍ່ມາໃນວັນດຽວກັນຫັ້ນ ຕອນສວຍ ພາຍຫຼັງທີ່ໄດ້ຮັບການລາຍງານເນາະ ຈາກທາງການນຳ ທາງເມືອງ ທາງແຂວງ ຂອງແຂວງບໍ່ແກ້ວຫັ້ນແຫຼະ ກໍໄດ້ພາກັນອອກໄປກວດສະຖານທີ່ຕົວຈິງ ເພື່ອຊິນຳຕື່ມເບິ່ງສະຖານທີ່ເກີດເຫດຫັ້ນແຫຼະ ໄດ້ນຳກຳລັງຈຳນວນໜຶ່ງອອກໄປ. ແຕ່ວ່າພໍໄປໃກ້ຈະຮອດປ້ອມອັນນັ້ນ ຜາຕອງຫັ້ນ ມໍ່ໆຊິຮອດຫັ້ນ ບໍລິເວນທາງໂຄ້ງ ກໍໄດ້ຖືກພວກເຂົາສະກັດລັດໂຈມຕີໃນທີ່ນັ້ນເນາະ. ກໍເຮັດໃຫ້ອ້າຍນ້ອງທະຫານພວກເຮົາເສຍຊີວິດໄປສອງທ່ານໃນທີ່ນັ້ນ. ອັນນັ້ນກໍມີຫົວໜ້າກອງບັນຊາການ ແລະກະອ້າຍນ້ອງນັກຮົບ ແລະ ເຫຼົ່າຮົບ. ແລ້ວຫຼັງຈາກນັ້ນ ກໍໄດ້ນຳກຳລັງເຂົ້າໄປເພື່ອກູ້ເອົາຮ່າງຜູ້ທີ່ເສຍຊີວິດຫັ້ນອອກມາເນາະ. ແຕ່ວ່າການເຂົ້າໄປຄັ້ງນີ້ກໍໄດ້ເຂົ້າໄປຢ່າງລະມັດລະວັງຕາມອັນນັ້ນ ວິທະຍາຍຸດຂອງທະຫານຫັ້ນແຫຼະ. ແຕ່ຄ່ອຍໆເຂົ້າໄປຢ່າງລະມັດລະວັງ ຈຶ່ງຕ້ອງໄດ້ໃຊ້ເວລາເນາະ ຈົນຜ່ານໄປໜຶ່ງມື້ ຈຶ່ງສາມາດໄປເຖິງສະຖານທີ່ ແລ້ວກໍເອົາຮ່າງຜູ້ເສຍຊີວິດນັ້ນອອກມາໄດ້ເນາະ ວັນທີ 4 ຂອງເດືອນ 5 ນີ້ແຫຼະ. ແລ້ວມາສະຫຼຸບບາດນີ້ ໜຶ່ງ ພວກ ດັ່ງກ່າວນີ້ບໍ່ໄດ້ມີການຕີຍຶດພື້ນທີ່ດັ່ງທີ່ເປັນຂ່າວເນາະ. ພວກນີ້ຕີແບບກອງໂຈນ ມາຍິງ ມາລັດຍິງ ແລ້ວກໍໜີໄປ ເຂົາຈະບໍ່ປະທະຫຼາຍ ຍ້ອນວ່າກຳລັງເຂົາກໍບໍ່ຫຼາຍ ມີປະມານບໍ່ເຖິງ 20 ຫຼືວ່າປະມານນັ້ນແຫຼະ 20 ຫາ 30 ຫຼືວ່າບໍ່ເກີນນັ້ນແຫຼະ. ຍິງປົງເປງປົງເປງ ແລ້ວກໍໜີໄປ ແລ້ວກໍໄປຍິງບ່ອນໃໝ່. ອັນໜຶ່ງ ບໍ່ໄດ້ມີການຕີຍຶດສະຖານທີ່. ສອງມາແລ້ວ ພວກນີ້ບໍ່ແມ່ນກຸ່ມຂອງຊົນຊາດຊົນເຜົ່າໃດໜຶ່ງເນາະ ບໍ່ໃຫ້ເຂົ້າໃຈຜິດວ່າ ເປັນກຸ່ມຂອງຊົນເຜົ່ານັ້ນ ເຜົ່ານີ້ມາຕີອັນນັ້ນອັນນີ້ ບໍ່ແມ່ນເດີ້. ພວກເຂົາມາສູ້ມາຫຍັງນີ້ ບໍ່ໄດ້ມາພາຍໃຕ້ພື້ນທຸງຂອງອົງກອນໃດໜຶ່ງ. ແຕ່ວ່າພວກນີ້ເປັນພວກມາເຟຍຢາເສບຕິດ ສັນນິຖານວ່າເປັນແນວນັ້ນ. ເພາະວ່າບໍ່ໄດ້ມີການຍຶດສະຖານທີ່ ບໍ່ໄດ້ມີການຊັກທຸງ ບໍ່ໄດ້ມີການອີ່ຫຍັງ ມາຕີແລ້ວກໍໜີ ເປັນການມາແກ້ແຄ້ນ ມາອີ່ຫຍັງຈັ່ງໃດໜຶ່ງນີ້ແຫຼະ. ຈຶ່ງສັນນິຖານໄດ້ວ່າພວກນີ້ອາດຈະມາແກ້ແຄ້ນໃນເລື່ອງຢາເສບຕິດ ທີ່ທາງການຍຶດໄປເມື່ອອັນນັ້ນ ບຸນປີໃໝ່ຫັ້ນ. ແລ້ວອາວຸດທີ່ພວກເຂົາໃຊ້ຫັ້ນ ກໍມີ M79 ມີປືນລູກຊອງ ປືນອາກາ M16 ປືນຍິງດ່ຽວ ຫຼືວ່າປືນສະໄນເປີ ນັ້ນແຫຼະ ອາວຸດທີ່ພວກເຂົາໃຊ້. ແລ້ວກໍຢາກຊີ້ແຈງອີກບ່ອນໜຶ່ງວ່າ ພາບຕ່າງໆທີ່ທາງສື່ປ່າຂ້າງບ້ານລາຍງານ ອັນເອົາຮູບໝູ່ບ້ານທີ່ມີຄວັນມີຫຍັງ ແລ້ວກໍມີສຽງປືນແຕກປຸ້ມປັ້ມປຸ້ມປັ້ມ ອັນນັ້ນບໍ່ແມ່ນເດີ້. ເປັນການເອົາພາບມາປະກອບສຽງປືນ ໂດຍເອົາສຽງປືນຈາກແຜ່ນສຽງໃນຕິກຕັອກ ໃນອີ່ຫຍັງຫັ້ນແຫຼະ ມາໃສ່. ເພາະວ່າການປະທະກັນຫັ້ນແມ່ນພຸ້ນ ຢູ່ພູຢູ່ຜາພຸ້ນ ບໍ່ໄດ້ຢູ່ໃນໃກ້ບ້ານຄົນ ບໍ່ໄດ້ຢູ່ໃກ້ບ້ານຄົນ ຢູ່ເທິງພູເທິງຜາພຸ້ນ ຫ່າງໄກສອກຫຼີກ. ສອງມາແລ້ວ ມີຂ່າວຈາກຂ້າງບ້ານທີ່ບອກວ່າ ກອງກຳລັງທະຫານລາວນີ້ຂັດຜົນປະໂຫຍດກັບພວກຜາແດງ ພວກອີ່ຫຍັງ ອັນນີ້ບໍ່ແມ່ນເດີ້. ບໍ່ມີຜົນປະໂຫຍດອີ່ຫຍັງກັບພວກນັ້ນ. ພວກເຮົາກັກຍຶດຢາເສບຕິດຕາມວາລະແຫ່ງຊາດ ຕາມໜ້າທີ່ ກວດພົບພາຍນອກກໍກັກຍຶດນັ້ນນີ້ ບໍ່ໄດ້ກ່ຽວວ່າຜົນປະໂຫຍດວ່າ ໄປອົມເງິນວ່າແດງບໍ ອີ່ຫຍັງ ຄືເຂົາລາຍງານ ອັນນີ້ມັນເປັນໄປບໍ່ໄດ້. ຊິໄປໃສ່ຮ້າຍອ້າຍນ້ອງລາວເຮົາແນວນັ້ນນີ້ ມັນບໍ່ຖືກຕ້ອງເນາະ. ນັກຮົບລາວ ອ້າຍນ້ອງລາວນີ້ ເຈົ້າໜ້າທີ່ລາວນີ້ ພະຍາຍາມສະກັດຢາເສບຕິດນີ້ ບໍ່ໃຫ້ມັນເຂົ້າໄປກະຈາຍໃສ່ເພື່ອນບ້ານຫັ້ນນະ. ຢາພວກນີ້ເຂົາຈະຂົນເຂົ້າໄປເພື່ອນບ້ານນີ້ ເດືອນລະຫຼາຍໂຕນໃດ໋ ຄັນວ່າສະກັດບໍ່ໄດ້ນີ້. ມັນເປັນຄັນລົດນີ້ ແທນທີ່ຊິຍົກຍ້ອງອ້າຍນ້ອງລາວເຮົານະ ແຕ່ພວກເຂົາບໍ່ໄດ້ມອງເຫັນຈຸດນັ້ນ ທີ່ວ່າອ້າຍນ້ອງລາວເຮົາບໍ່ສະກັດກັ້ນ ບໍ່ໃຫ້ຢານີ້ທະລັກເຂົ້າໄປບ້ານເມືອງຂອງເຂົາ ເຂົ້າໄປມອມເມົາເຍົາວະຊົນຂອງເຂົາ ເຂົ້າໄປອີ່ສັງ ເຮັດໃຫ້ບ້ານເມືອງສັງຄົມຂອງເຂົາວຸ່ນວາຍກັບຢາເສບຕິດ. ແທນທີ່ວ່າຊິຮັບການຍົກຍ້ອງວ່າ ອ້າຍນ້ອງລາວດີຫຼາຍທີ່ສະກັດ ຫຍັງ ມີຜູ້ເສຍສະຫຼະຊີວິດ ມີຜູ້ອີ່ຫຍັງຕ່າງໆ ແຕ່ວ່າມີສື່ມວນຊົນບາງຊ່ອງຂອງເພື່ອນບ້ານນີ້ ບໍ່ໄດ້ຍົກຍ້ອງ. ຕົວນີ້ໜ້າສົນໃຈ ໜ້າຄິດ ໜ້າສົນໃຈ ແທນທີ່ຈະຍົກຍ້ອງ ແຕ່ພວກນີ້ຍັງວ່າປັກປ້ຳໃສ່ຮ້າຍ ເປັນໄພຊ້ຳ. ເຂົາເອີ້ນວ່າ ທຳຄຸນໄດ້ໂທດ ໂຜດສັດໄດ້ບາບ ນີ້ແຫຼະ. ຄັນເກີດວ່າ ເອົ້າ ຄັນເກີດວ່າພວກເຮົາ ອັນນີ້ເວົ້າກັນຫຼິ້ນເນາະ ຄັນເກີດວ່າພວກເຮົາເຮັດບໍ່ຮູ້ບໍ່ເຫັນ ເອົາຫູໄປນາ ເອົາຕາໄປໄຮ່ ມັນຢາກເອົາໄປກໍເອົາໄປເສີຍໆ ມັນບໍ່ໄດ້ມີຄຸນມີຄ່າອີ່ຫຍັງ ຄັນຊິໄປສະກັດລັດຕ້ອນ ຊັ້ນໄດ້ບໍ່? ເຮັດຈັ່ງຊັ້ນໄດ້ບໍ່? ກໍບໍ່ໄດ້ເນາະ ພວກເຮົາກໍບໍ່ສາມາດເຮັດຈັ່ງຊັ້ນໄດ້ເນາະ. ອັນນີ້ມັນເປັນຜົນປະໂຫຍດໂດຍລວມຂອງມະນຸດຊາດ ຂອງການຢູ່ຮ່ວມກັນເນາະ. ແລ້ວຢາກມາເວົ້າອີກຈຸດໜຶ່ງວ່າ ມີຫຼາຍຂະແໜງກໍພະຍາຍາມປຸກປັ່ນເນາະ ມີສື່ຫຼາຍຈຳພວກທີ່ພະຍາຍາມປຸກປັ່ນໃຫ້ເກີດຄວາມແຕກແຍກລະຫວ່າງຊາດ ລະຫວ່າງເພື່ອນບ້ານນຳກັນ. ບາງຊ່ອງກໍແຮ່ງເວົ້າລ່ວງໄປຮອດວ່າ ໂອ້ ມີທະຫານກຳປູເຈຍມາບຸກອັນນັ້ນອັນນີ້ ມັນຢູ່ຄົນລະທີບ ຢູ່ຄົນລະຝັ່ງ ມັນບໍ່ໄດ້ໃກ້ກັນ ບໍ່ໜ້າຊິດຶງເຂົ້າມາເຂົ້າໃສ່ກັນໄດ້ເນາະ. ບາງຄົນກໍວ່າ ໂອ້ ທະຫານວາແດງມາບຸກລາວ ອັນນີ້ມັນເປັນໄປບໍ່ໄດ້ເນາະ. ແລ້ວກໍມີຄອມເມັນບາງສ່ວນວ່າ ໂອ້ຍ ວ່າເປັນຫຍັງທາງການລາວຈຶ່ງບໍ່ອົບພະຍົບຊາວບ້ານອັນນັ້ນອັນນີ້ ເບິ່ງສຽງປືນແຕກ ເດັກນ້ອຍອີ່ຫຍັງ ມັນຊິອົບພະຍົບຈັ່ງໃດ ມັນຢູ່ຄົນລະທີບ ບ້ານຄົນກໍຢູ່ລຸ່ມພີ້ ບ່ອນເຂົາຍິງກັນຢູ່ພູຢູ່ຜາພຸ້ນ ມັນບໍ່ໄດ້ຢູ່ໃກ້ກັນເນາະ. ບາງຄົນກໍຈຳແນກບໍ່ໄດ້ເດ້ ລະຫວ່າງອັນພາບທີ່ເຂົາເອົາມາປະກອບ ທີ່ເອົາມາຕັດຕໍ່ໃສ່ຫັ້ນນະ ສຽງປືນ ຄັນເຮົາສັງເກດຄັກໆນີ້ ເຮົາຟັງຄັກໆນີ້ ສຽງປືນຫັ້ນ ມັນຈະມີຫຼາຍຄລິບ ບາງເທື່ອຄລິບໝູ່ບ້ານອີກໝູ່ບ້ານໜຶ່ງ ກໍຈະວ່າສຽງປືນຫັ້ນອັນດຽວກັນ ລັວແບບດຽວກັນ ຍິງຫຍັງ ມີສຽງຮ້ອງ ມີສຽງອີ່ຫຍັງ ຄ້າຍກັນເປະໂລດ ມີຫຼາຍຄລິບເນາະ ຈຶ່ງເຫັນໄດ້ວ່າເປັນການເອົາສຽງຈາກແຜ່ນສຽງໃນຕິກຕອກບໍ ຫຼືວ່າໃນ ມາປະກອບໃສ່ກັບພາບ. ອັນນີ້ກໍຢາກມາຊີ້ແຈງຈັ່ງຊັ້ນ ແລະ ພວກເຈົ້າບໍ່ຕ້ອງຖາມຂ້ອຍຄືນດອກ ວ່າເປັນຫຍັງສາຍຂ່າວຮູ້ອີ່ຫຍັງເລື່ອງນີ້ ບໍ່ຕ້ອງຖາມດອກເດີ ຢ່າຊິຖາມກໍໄດ້. ແລ້ວກໍເປັນຫຍັງອັນສິ່ງທີ່ເຮົາລຽງລຳດັບມາ ໄທມລາຍຂອງເຫດການນີ້ ມັນຈຶ່ງບໍ່ຕົງກັນກັບອັນຂອງສຳນັກຂ່າວສານປະເທດລາວລາຍງານຂ່າວ ຕ້ອງການໃຫ້ເຂົ້າໃຈແນວນີ້ເດີ ເພິ່ນລາຍງານຂ່າວຫັ້ນນະ ມັນເປັນຂ່າວສຳເລັດຮູບ ຄັນແມ່ນອາຫານກໍແມ່ນເຄື່ອງປຸງສຳເລັດຮູບ ຄືຖ້ວຍເຝີ ຖ້ວຍຫຍັງຍົກມາແລ້ວກໍສົດເລີຍໂລດ ມັນເປັນສຳເລັດຮູບແລ້ວອັນນັ້ນ ຜ່ານການກັ່ນຕອງມາເນາະ ຜູ້ຢູ່ພາກສະໜາມລາຍງານມາຍັງການນຳ ແລ້ວກະການນຳກະໃຫ້ສຳພາດຕໍ່ນັກຂ່າວ ເພິ່ນກະສຳພາດໃນແບບກວມໆລວມໆ ເພິ່ນກະບໍ່ໄດ້ເວົ້າມາຍິກມາຍ່ອຍເລີຍ ເລັກນ້ອຍນັ້ນນີ້ ລຽງລຳດັບນັ້ນນີ້ໄປ ເພິ່ນກະເວົ້າແບບລວມໆ ແລ້ວນັກຂ່າວຜູ້ເອົາໄປຂຽນ ເຂົາກະຂຽນແບບດັດແກ້ຈາກພາສາເວົ້າມາເປັນພາສາສື່ມວນຊົນ ພາສາຂຽນ ພາສາສື່ ຂຽນແລ້ວເຂົາກໍໄປຜ່ານບັນນາທິການ ບັນນາທິການກໍກວດອີກ ຕັດຕໍ່ນັ້ນນີ້ອີກ ຈຶ່ງເຮັດໃຫ້ໄທມລາຍຂອງມັນຫັ້ນຈະບໍ່ຄືກັນກັບສາຍຂ່າວເວົ້າເນາະ ແຕ່ວ່າສິ່ງທີ່ສາຍຂ່າວເວົ້ານີ້ມັນເປັນຂໍ້ມູນດິບ ເປັນຂໍ້ມູນພາກສະໜາມເນາະ ມັນກໍບໍ່ໄດ້ແມ່ນຄວາມລັບດອກ ເພາະວ່າເຮົາກໍເຫັນອັນບັນດາເຟສບຸກຫຼາຍໆຊ່ອງຂອງຍາດພີ່ນ້ອງຜູ້ບາດເຈັບ ແລະ ເສຍຊີວິດຫັ້ນ ເພິ່ນກໍໄດ້ໂພສລົງອີ່ຫຍັງ. ສະນັ້ນ ສິ່ງທີ່ເຮົາເວົ້າຫັ້ນມັນກໍບໍ່ແມ່ນຄວາມລັບດອກ. ຝ່າຍພວກເຮົາກໍມີການສູນເສຍຢູ່ສາມສະຫາຍ ເສຍຢູ່ໃກ້ອັນນັ້ນ ຖືກລັດສະກັດລັດຕີຫັ້ນ ສອງສະຫາຍ ແລະ ອີກໜຶ່ງສະຫາຍ ຊັ້ນຮ້ອຍໂທ ຈາກກອງພັນທີ 3 ທີ່ເສຍຢູ່ພູຜາໝົນຫັ້ນ ປ້ອມຜາໝົນ ໜຶ່ງສະຫາຍຢູ່ຫັ້ນ. ແລ້ວພວກຄົນຮ້າຍຫັ້ນກໍໄດ້ຖືກຈັບກຸມສາມຄົນ ແລະ ເຊິ່ງເປັນພວກໃຕ້ດິນ ຫຼືວ່າພວກນັກສືບສອດແນມຂອງເຂົາ ບໍ່ແມ່ນພວກທີ່ເຂົ້າມາຕີເດ້ ແຕ່ວ່າກໍອາດຈະນອນຢູ່ໃນນຳກັນຫັ້ນແຫຼະ ເພາະວ່າກວດເຫັນລູກປືນ ລູກຊອງຢູ່ໃນຖົງໃນຫຍັງຂອງເຂົາ. ຕອນນີ້ກໍທາງການກໍເຂົ້າໄປນັ້ນແຫຼະ ເຄຍສະຖານທີ່ ແລ້ວກໍໄລ່ລ່າຄົນຮ້າຍຫັ້ນແຫຼະ. ເຂດນັ້ນມັນເປັນເຂດທຸລະກັນດານ ເປັນພູຜາປ່າໄມ້ ເພາະສະນັ້ນອາດຈະໃຊ້ເວລາໃນການກວດກາ ໃນການອີ່ຫຍັງຕ່າງໆເນາະ ຈຶ່ງຍັງເປັນເຂດທີ່ອັນຕະລາຍຢູ່. ສະນັ້ນຄັນບໍ່ຈຳເປັນແລ້ວກໍຢ່າຊິໄປທາງນັ້ນເດີ ຫຼີກລ່ຽງ. ສ່ຳນີ້ແຫຼະເນາະ ຄັນມີເຫດການໃໝ່ເມື່ອໜ້າກໍຈຶ່ງເວົ້າກັນໃໝ່. ຈາກນີ້ໄປກໍຊິໄດ້ໄປເວົ້າເລື່ອງພຸ້ນໃດ ເລື່ອງສະພາບການຂອງໂລກພຸ້ນແຫຼະ. ແຕ່ວ່າເປັນຫຍັງຈຶ່ງມາເວົ້າເລື່ອງພາຍໃນ ກໍຍ້ອນວ່າມີຫຼາຍຄົນສົນໃຈວ່າ ເອີຍ ເວົ້າແຕ່ເລື່ອງບ້ານເຂົາ ບ້ານຕົວເອງຄືບໍ່ຮູ້ເນາະ ບໍ່ຮູ້ຈັກຫຍັງກ່ຽວກັບບ້ານຕົວເອງ. ຮູ້ຢູ່ ແຕ່ວ່າບ້ານເຮົາມັນກະຫຼາຍຄົນເວົ້າແລ້ວ ກໍເລີຍບໍ່ໄດ້ເວົ້າ ເວົ້າແຕ່ເລື່ອງຕ່າງປະເທດຊະ. ມີເຫດການໃໝ່ໆ ຈັ່ງຊິມາລວມກັນອີກເທື່ອໜຶ່ງ. ອ້າວ 16 17 ນາທີແລ້ວ. ໂຊກດີ ບາຍບາຍ.